ສະມະນະພາມມີຫຍັງເປັນກຳລັງ? ມີຂັນຕິເປັນກຳລັງ. ນີ້ ພະພຸດທະເຈົ້າກໍບອກວ່າ ສະມະນະພາມຕ້ອງມີຂັນຕິເປັນກຳລັງໃດ໋, ເຈົ້າຕ້ອງອົດຕ້ອງທົນໃດ໋. ເຂົ້າມາຝຶກເພື່ອໃຫ້ຕົວເອງເປັນສະມະນະພາມ ຄືອົດທົນໃດ໋. ບໍ່ແມ່ນມາເພື່ອເຮັດຕາມໃຈຂອງຕົວເອງ, ອັນໃດສະບາຍ, ອັນໃດສະດວກ, ອັນໃດຄັກລະເຮັດ, ບໍ່ແມ່ນໃດ໋. ເຈົ້າຕ້ອງຝຶກຕົນເອງໃຫ້ມັນອົດທົນຕໍ່ສິ່ງທີ່ບໍ່ໜ້າປາດຖະໜາທັງຫຼາຍ. ຫຼັງຈາກນັ້ນ ແມ້ແຕ່ສິ່ງທີ່ໜ້າປາດຖະໜາ ເຈົ້າກໍຕ້ອງອົດທົນຄືກັນ. ເຈົ້າຈຶ່ງຊື່ວ່າມີກຳລັງຂອງສະມະນະພາມ. ບໍ່ແມ່ນອອກຈາກເຮືອນບວດເປັນບັນພະຊິດ ເປັນພະເຖລະຂຶ້ນ, ມີລາບສັກກາລະຫຼາຍຂຶ້ນ, ຄົນຍ້ອງຍໍສັນລະເສີນຫຼາຍຂຶ້ນ, ລະວ່າຕົວເອງມີກຳລັງ. ບໍ່ແມ່ນຈັກໜ້ອຍເດ້ຍາດໂຍມເອີຍ, ບໍ່ໄດ້ແມ່ນມີກຳລັງເລີຍ. ເຈົ້າກຳລັງອ່ອນແອ, ເຈົ້າກຳລັງອ່ອນແອ. ຖ້າເຈົ້າໃຫ້ລາບສັກກາລະ, ໃຫ້ຊື່ສຽງສັນລະເສີນ, ມັນຄອບງຳເຈົ້າຈົນເຈົ້າລືມກຸສົນຄຸນງາມຄວາມດີ, ລືມຝຶກຝົນຫຼໍ່ຫຼອມຕົວເອງ. ເຈົ້າອ່ອນແອ, ບໍ່ແມ່ນເຈົ້າມີກຳລັງ. ເປັນສະມະນະພາມກໍເປັນສະມະນະພາມທີ່ອ່ອນແອ.